ະບາຍດີທຸກຄົນ ມາມື້ນີ້ພົບພໍ້ອີກແລ້ວກັບບ່າວເພັດທ່າແຕງເນາະ. ມື້ນີ້ບັນຍາກາດຄືບັນຍາກາດມືດຕຶມເນາະ ລົງມາເຮັດວຽກຊ່ວຍອັນວັດເນາະ ກຸຕິ. ແລ້ວມື້ນີ້ກຳລັງກໍ່ຫ້ອງນ້ຳ ແຕ່ວ່າບໍ່ມີຊາຍບໍ່ມີແຮ່ເດ້ພີ່ນ້ອງ ກໍເລີຍວ່າກິນເຂົ້າແລ້ວເນຍ ພະອາຈານເພິ່ນສັນແລ້ວ ແລ້ວກໍເລີຍ ຍາດໂຍມເພິ່ນກິນເຂົ້າແລ້ວກະ ຂ້ານ້ອຍກໍລົງມາທາງເຮືອນເນາະບັດນີ້ ແລ້ວກໍລົງມາເຮືອນກ່ອນຄາວໜຶ່ງ ສັນສາມີປູນມີແຮ່ມີຊາຍຂຶ້ນມາ ແຕ່ວ່າຢ້ານຂຶ້ນບໍ່ໄດ້ວ່າ ເພາະວ່າຝົນຕົກນີ້ ນ້ຳໄຫຼທາງເລີຍ ເພາະທາງມັນຢູ່ຂຶ້ນເທິງພູເດ້ພີ່ນ້ອງເອີຍ. ເຫັນບໍ່? ນີ້ແວ່ທາງແຍກເນາະພີ່ນ້ອງ ບ່າວເພັດຊິແວ່ມາທາງແຍກໄປທາງເຮືອນຂອງບ່າວເພັດ. ມາ ມື້ນີ້ນີ້ບ່າວເພັດກໍເລີຍລົງໄປທາງເຮືອນເນາະ ແຕ່ຕອນນີ້ນີ້ ໂອ້ ໝອກມືດຫຼາຍພີ່ນ້ອງເອີຍ. ເບິ່ງໝອກຢູ່ເທິງພູໂຈມນີ້ ຈົນບໍ່ໄດ້ເຫັນຮອດໜ່ວຍພູ ເຫັນແຕ່ໝອກ ພຸ້ນແຫຼະພີ່ນ້ອງເອີຍ. ອັນນີ້ຂ້າມໄປທາງເຮືອນເອື້ອຍເນາະ ອັນນີ້ເຮືອນເອື້ອຍຂອງບ່າວເພັດເນາະ. ແລ້ວກໍບ່າວເພັດກໍເລີຍຍ່າງລົງໄປ ແລ້ວກໍຂ້າມໄປທາງເຮືອນຄົວເພິ່ນລົງໄປເລີຍເນາະພີ່ນ້ອງເອີຍ. ເຫັນບໍ່ພີ່ນ້ອງເອີຍ? ແລ້ວກໍມາຍ່າງໄປຕາມແຄມເຮືອນຄົວ. ໂອ້ ກ້ອງມັນສັ່ນ ຂໍໂທດຂໍອະໄພເດີພີ່ນ້ອງເດີ ກ້ອງມັນສັ່ນໂພດ ບ່າວເພັດຖ່າຍມາແບບວີໃຕ້ວີເໜືອຢູ່. ບ່າວເພັດກໍບໍ່ໄດ້ຖ່າຍນິ່ງໆເນາະພີ່ນ້ອງ ເພາະຫຍັງບ່າວເພັດຍ່າງແດ່ຕອນນີ້. ຕອນນີ້ເນາະພີ່ນ້ອງ ມັນມື່ນເດ້ ແຖວນີ້ ຄັນຍ່າງບໍ່ສະຕິນີ້ແມ່ນມື່ນເລີຍພີ່ນ້ອງເອີຍ. ຕາມເຮືອນຕາມຊານຂອງພໍ່ແມ່ປະຊາຊົນນີ້ພີ່ນ້ອງເອີຍ ຫຍ້າຂຽວດີເດ້ພີ່ນ້ອງເອີຍ. ໂອ້ ເບິ່ງມາຕາມນີ້ ສະພາບບ້ານນອກຂະໜາດເລີຍ ສະພາບເຮືອນຊານບ້ານຊ່ອງຢູ່ເຂດນີ້ເນາະພີ່ນ້ອງ. ທີ່ແທ້ຢູ່ອັນເທດສະບານເມືອງເນາະ ແຕ່ວ່າຢູ່ນອກໜ້ອຍໜຶ່ງ. ນີ້ບ່າວເພັດຂຶ້ນໄປມາແລ້ວ ຕອນບ່າວເພັດກຳລັງວ່າຊິໄປເຮັດວຽກກໍໄດ້ຢູ່ເທິງ. ນີ້ຫຼາຍຄົນອັນນີ້ເຮັດແນວອື່ນບໍ່ໄດ້ ກໍເລີຍວ່າເອົາຈົກເອົາສວນນະພີ່ນ້ອງເອີຍ ວ່າສວນຂີ້ດິນ ແລ້ວກໍມາສວນຂີ້ດິນຖົມຫ້ອງນ້ຳເນາະພີ່ນ້ອງ. ອັນນີ້ ນີ້ບາງຄົນກໍລົງມາເອົາສວນເນາະ ສວນຫຍັງເຂົາບໍ່ໄດ້ຖືຊ້ຳ ສາມຄົນສີ່ຄົນນີ້ແຫຼະ. ບາງຄົນກໍມາກັບຈັງຫັນ ບໍ່ໄດ້ໃຊ້ເລີຍດຽວນີ້ນີ້ ກໍໃຫ້ເອົາມາ ກິນເຂົ້າແລ້ວ ກໍຊິຕຽມໂຕ ກໍເລີຍຈັ່ງ ຕຽມກັບຄຸຂຶ້ນ ຂຶ້ນມາ ບາງຄົນກໍລົງມາ ພີ່ນ້ອງເອີຍ. ໂອ້ ມັນບັງ ນີ້ມັນບັງເສື້ອບັງກ້ອງເນາະພີ່ນ້ອງ. ຢ່າງນີ້ພວກເມື່ອກີ້ນີ້ເຂົາກໍມາຈັ່ງໃດແລ້ວ ເຂົ້າແລ້ວ ກໍເລີຍໄດ້ເອົາອຸປະກອນກັບມາເຮືອນຄືກັນນະ ເພາະວ່າເຮືອນຢູ່ໃກ້ໆເດ້ພີ່ນ້ອງເອີຍ. ລົງໄປນີ້ ບ່ອນໃກ້ ບ່າວເພັດກຳລັງຂຶ້ນມາເອົານີ້ ເອົາອຸປະກອນຄືກັນ ພໍໄດ້ເຮັດນຳເຂົາ. ຈັ່ງໃດວ່າບໍ່ໄດ້ເຮັດ ຈັ່ງໃດກໍຊິວ່າມາຊື່ໆເນາະພີ່ນ້ອງເອີຍ. ນີ້ແຫຼະ ແຕ່ວ່າສຳນັກສົງນີ້ມຸງແລ້ວແຫຼະພີ່ນ້ອງເອີຍ ແຕ່ວ່າບໍ່ທັນໄດ້ແອ້ມ ບໍ່ທັນໄດ້ປູ ມີແຕ່ສອງຢ່າງນີ້ ມີແຕ່ພະອາຈານເພິ່ນແບບປູທຳມະດາ ໃຫ້ພະອາຈານເພິ່ນຢູ່ຊື່. ອັນນີ້ພາບນິ່ງ ເຫັນຮູບເຕັນແຕ່ດົນລະ ແຕ່ມື້ບຸກເບີກທຳອິດຫັ້ນແຫຼະ ພະອາຈານສັ່ງມາຢູ່ນຳກັນຢູ່ນີ້ເນາະພີ່ນ້ອງ. ເຫັນມານະພີ່ນ້ອງເອີຍ ຍ່າງ ແລະບາງຄົນກໍເຮັດວຽກຢູ່ເທິງ ບາງຄົນກໍເຮັດວຽກຢູ່ລຸ່ມເນາະພີ່ນ້ອງ. ຕາມນີ້ເລີຍ ຈັ່ງໃດເປັນ ເພິ່ນຢູ່ຫ້ອງນ້ຳພຸ້ນແຫຼະ ຢູ່ລຸ່ມພຸ້ນແຫຼະ ບາງຄົນກໍຢູ່ລຸ່ມພຸ້ນແຫຼະພີ່ນ້ອງເອີຍ. ບາງຄົນກໍດຶງສາຍໄຟ ພໍໄດ້ເຮັດນີ້ເຮັດນັ້ນແດ່ ຕັດເຫຼັກຕັດອີ່ຫຍັງແດ່ ກໍຢູ່ເນາະ. ທີມງານມາເຮົາກໍມື້ນີ້ນີ້ ແຕ່ວ່າເສຍດາຍ ກໍບໍ່ໝົດ ບໍ່ເຕັມບໍ່ໜ້ອຍ ກໍບໍ່ຍົນຫຍັງ ສາຍໝົດເນາະ ກະປູນເນາະ ແລະອີກຢ່າງໜຶ່ງຝົນຕົກ ຕົວໃດ ຂຸດເປັນຄັນໄດ ໂອ້ ຝົນຕົກ ຖ້າເຮົາເຮັດຢູ່ໃນນີ້ ກໍແຄ່ແນ່ນີ້ນີ້ ເຂົາອັນນັ້ນ ດຶງກະເຈື່ອນ. ເລີຍຂຶ້ນມາແຕ່ລຸ່ມ ຂຶ້ນມາທາງນີ້ ເຮັດຢູ່ນີ້ນຳ ພີ່ນ້ອງເອີຍ ເຫັນບໍ່? ຫຼາຍຄົນແດ່ ຊ່ວຍກັນກາງຄືນນີ້ ກິນແລ້ວແລ້ວ ພາກັນກິນເຂົ້າແລ້ວ ພີ່ນ້ອງເອີຍ ພາກິນເຂົ້າ ຕອນນີ້ຕອນ 6 ໂມງຫຍັງເດ້ ພີ່ນ້ອງເອີຍ ຕອນນີ້ນີ້ ຕອນກຳລັງກິນເຂົ້າແລ້ວ ອາຈານເພິ່ນນະ ກິນເຂົ້າກັນໄດ້ບໍ່ອອກ ແມ່ອອກ ພໍ່ອອກກໍເລີຍເຮັດແລ້ວແລ້ວ ແລ້ວກໍກິນເຂົ້າ ເພາະອາຫານຕອນທ່ຽງກໍຫຼາຍເນາະ ແລ້ວທາງພະອາຈານເພິ່ນສັ່ງແລ້ວ ໝໍນີ້ຢາກຕີນເຂົາເວີຍ ເບິ່ງກໍ ຕອນຄ່ຳເນາະພີ່ນ້ອງ ບ່າວເພັດກຳລັງເລີກເມືອ ມາເຮັດວຽກຊ່ວຍ ໄປເຮືອນບ່ອນເກົ່າເນາະ ວັດເນາະ ເຮັດສຳນັກສົງ ກຳລັງຝົນຕົກ ເນາະ ກຸຕິ ຕອນເມືອເນາະ ບໍ່ທັນແລ້ວ ແລ້ວກໍເລີຍເມືອອັນນີ້ ມືດຄ່ຳຕອນນີ້ພີ່ນ້ອງ ເວລາ 6 ໂມງປາຍ ຖືກນ້ຳຝົນ ນ້ຳຝົນຖືກກ້ອງເດ້ພີ່ນ້ອງ ບັນຍາກາດຕາມຍາມແລງ ທັງຝົນຕົກນຳ ພໍຝົນຕົກເລີຍ ອາກາດກະເຢັນດີນະພີ່ນ້ອງ